ຫົດດຸຢູ່ບໍ່ຜັກກະ? ດຸແລ້ວ ເຊົ້າແລງ ເຊົ້າແລງ. ອັນໃດ? ສາວລາວຂະຫຍັນທຸກຄົນ ເພິ່ນວ່າ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກໆທ່ານເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. ພົບພໍ້ກັນອີພີນີ້ກັບບ່າວຈ່ອຍພີ້ເດີທ່ານຜູ້ຊົມ ມາຢ້ຽມຢາມນ້ອງມອມເດີທ່ານຜູ້ຊົມເດີ ນ້ອງມອມບ້ານໜອງແດງເນາະ. ມາຊົມວິຖີຊີວິດຄວາມເປັນຢູ່ຍາມແລງໆ ໃນຄອບຄົວຂອງນ້ອງມອມເນາະ. ຊ່ວງນີ້ເພິ່ນມີກິດຈະກຳຫຍັງ ເຮັດຫຍັງເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍ. ສະບາຍດີນ້ອງມອມ. ສະບາຍດີ. ມາແຕ່ໃສກໍມື້ນີ້? ມາແຕ່ຊ່ອນ. ໄດ້ບໍ່ຊ່ອນ? ກະໄດ້ພໍກິນແລ້ວ. ໄປຊ່ອນກັບໃຜກໍ? ແມ່. ໄປຊ່ອນ ຊ່ອນປາເລີຍເນາະ. ໂດຍ. ໄປໄກບໍ່ມື້ນີ້? ໄກແລ້ວ ໄກ ຊ່ອນເຊ. ໂອ້ ໄປຊ່ອນຢູ່ນ້ຳເຊ. ແມ່ນ. ນ້ຳໃຫຍ່ ນ້ຳສາຍເຊໂປນເດີທ່ານຜູ້ຊົມເນາະ. ໂອ້ ໄປຫາກິນແລ້ວເນາະ. ໂດຍ. ມື້ນີ້ບໍ່ໄດ້ໄປຫຼົກມັນຫຼົກນັ້ນບໍ່? ບໍ່. ນີ້ເພິ່ນເຮັດຫຍັງອັນນີ້ນະ? ອັນລະມັນຊິອັນນັ້ນເດ້. ແຊ່ຂ້າງໃນບໍ່? ແມ່ນ. ແຊ່ນ້ຳລ້າຫຼືນ້ຳຢາ? ແຊ່ນ້ຳລ້ານີ້ແຫຼະ. ອໍ ມັນຕ້ອງແຊ່ນ້ຳຢາພຸ້ນດອກ. ຄັນຍັງໃໝ່ໆນີ້ບໍ່ຕ້ອງແຊ່ນ້ຳກໍໄດ້ ປູກໂລດ. ຄັນມັນ ເຮົາຕັດມາແລ້ວ ເຮົາຕັດຕະກົກມັນຫັ້ນນະ ແລ້ວມາແລ້ວ ນັ້ນໂລດແຫຼະ ຕັດປູກແລ້ວ. ອັນນີ້ຕັດໄວ້ແຕ່ດົນແລ້ວຕິ? ແມ່ນ. ແຊ່ນ້ຳລ້າໆເນາະ. ປູກຢູ່ໃສໂຕນີ້? ແມ່ນບໍ່ ຂ້າງຫຼັງນີ້ແມ່ນບໍ່? ແມ່ນ. ສວນຂອງເຈົ້າບໍ່ນີ້? ປີທີສອງແລ້ວເນາະ. ໂຕນີ້ປູກໄມ້ບໍ່ໂຕນີ້ກະ? ແມ່ນ. ໂອ້ ສະເພາະຕອນໂຕນີ້ໄດ້ຈັກລ້ານຕອນໂຕນີ້? 2 ລ້ານ. 2 ລ້ານເນາະ. ແມ່ນ. ກໍບໍ່ໄດ້ຫຼາຍ 2 ລ້ານ ປູກດີກວ່າປະດິນເປົ່າໄວ້ເນາະ. ຄັນແມ່ນລາຄາມັນສູງໆນີ້ໄດ້ຫຼາຍກວ່າຫັ້ນແລ້ວເນາະ. ໄປຊ່ອນນ້ອງມອມມື້ນີ້ ທວນກໍໄປນຳບໍ່? ໄປ. ໄປເນາະ. ນ້ອງຄັນເດ? ບໍ່. ບໍ່ໄດ້ໄປເນາະ. ລາວບໍ່ສະບາຍ. ໂອ້ ຊ່ວງນີ້ມີແຕ່ຄົນບໍ່ສະບາຍເນາະ. ມີແຕ່ຄົນເຈັບໄຂ້ໄດ້ໜາວ. ໃຜເຮັດກິນ ມາເຮັດກິນແລ້ວຊ່ອນ ເຮັດກິນແລ້ວບໍ່ຫຼືຍັງ? ຍັງ. ຍັງເນາະ. ໂດຍ. ເອົາໄວ້ກ່ອນບໍ່ ຫຼືວ່າຊິເຮັດກິນຈັກໜ້ອຍນີ້? ເຮັດກິນຈັກໜ້ອຍນີ້ແຫຼະ. ໂອ້ ແມ່ບໍ່ເຮັດກິນ ຫຼືຊິເປັນນ້ອງມອມ? ອັນ ແມ່ມື້ນີ້ເນາະ. ຄືບໍ່ເຮັດກິນໃຫ້ເອັຟຊີເບິ່ງແດ່ ດົນແລ້ວເອັຟຊີບໍ່ເຫັນນ້ອງມອມເຂົ້າຄົວ ໄຫວບໍ່? ອັນ ຄັນວ່າສະດວກກະເຮັດກິນໃຫ້ເອັຟຊີເພິ່ນເບິ່ງແດ່. ນ້ອງມອມເຮັດກິນ ບໍ່ໄດ້ເຫັນນ້ອງມອມເຂົ້າຄົວດົນແລ້ວເດ້ ເອັຟຊີກໍຢາກເບິ່ງເນາະ ຊິຊຳນານສ່ຳໃດເນາະ ຊິເກັ່ງສ່ຳໃດ. ບໍ່ທວດ ລາລູກບໍ່ທວດ. ຢ້ານວ່າເອົາອັນນັ້ນ ເອົາລໍ້ມາຊຸກເອົານ້ອງມອມ. ແບກເອົາ ແບກເອົາເນາະ ຫາບເອົາ. ປ້າ ໜຶ່ງຊິ້ນຂ້າງໃນແລ້ວເພິ່ນຫາບເອົາ ສະດວກກວ່າ. ນຸ່ງສິ້ນລະງາມເນາະ ນຸ່ງສິ້ນເນາະ. ເລີ່ມເທື່ອນະ. ເອີຍ ໂຍ ຍິ້ມນ້ອຍຍິ້ມໃຫຍ່ເອີຍ. ຈັກເວົ້າຫຍັງ. ຫາບ ຫົດດຸຢູ່ບໍ່ຜັກກະ? ດຸແລ້ວ ເຊົ້າແລງ ເຊົ້າແລງ. ອັນໃດ? ຕິດຖະໜົນໃຫຍ່ ລົດແລ່ນວັນໆ. ຫາບເອົາກັບຊຸກໃສ່ລົດເຂັນເອົາ ຕົວໃດດີ? ຊຸກໄປແບບ ຊຸກເອົາລະງ່າຍກວ່າເນາະ. ຄືບໍ່ຊຸກເອົາ? ລໍ້ເພແລ້ວ. ໂອ້ ລໍ້. ໂອ້ ສວຍເດ້ເນາະ ມຸມນີ້ ບໍ່ມີບ່ອນຕິເລີຍ. ຢ່າຟ້າວ ຢ່າຟ້າວມີແຟນເດີ. ໃຫ້ອ້າຍຈອຍມາຖ່າຍດຸໆກ່ອນ ເອັຟຊີບອກ ເອັຟຊີຝາກບອກ. FC ຝາກຖາມວ່າ ໂທລະສັບອັນນັ້ນ ບ່າວຕຽງທອງຊື້ໃຫ້ນະ ຍັງຢູ່ບໍ່ ເພິ່ນຖາມວ່າ. ເພແລ້ວ. ຕາຍແລ້ວເນາະ. ແຕ່ດົນ ຕາຍແຕ່ດົນແລ້ວ. ໂອ້ ແຕ່ຕອນປີກາຍນີ້ບໍ່ ຕອນເຂົາປູກມັນຫັ້ນ. ໂອ້ ສະຫຼຸບແລ້ວ ໂທລະສັບທີ່ບ່າວຕຽງທອງຊື້ໃຫ້ນະ ຕາຍແຕ່ດົນແລ້ວເນາະ ເສຍ ເພແຕ່ດົນແລ້ວ. ໂດຍ. ລົດຈັກຍັງຢູ່ເນາະ ລົດຈັກເນາະ. ລົດຈັກກະເພແລ້ວ ບໍ່ໄດ້ຂີ່ເປັນເດືອນແລ້ວ. ໂອ້ ເຮົາບໍ່ໄດ້ແປງບໍ່ ບໍ່ໄດ້ສ້ອມ ບໍ່ໄດ້ແປງມັນບໍ່? ບໍ່ ບໍ່ໄດ້ທັນມີເງິນເທື່ອ ບໍ່ໄດ້ເຮັດວຽກເດ້ຊ່ວງນີ້ ບໍ່ໄດ້ໄປກົນມັນ. ບໍ່ໄດ້ກົນມັນ ບໍ່ມີເງິນເນາະ. ເພິ່ນຝາກຖາມດອກ ເຫັນຖາມທຸກຄລິບຢູ່ FC ກະຖາມໃຫ້ຊະດອກ ລືມຖາມໃຫ້ແຕ່ຕອນແລກ. ທັງຫາບທັງຫິ້ວບໍ່ນີ້? ໃຫ້ມັນເຂົ້າຄໍດີເດີເຮີ້ຍ ສຽວເດ້. ຢ່າເຮັດຄືນ້ອງອັນນັ້ນ ນ້ອງຝົນນີ້ ນ້ຳຫົດກາງຫຼັງເນາະ. ອ້າວ ແຕ່ແມ່ຍິງລາວ. ຈັກຫາບຈັ່ງຊິແລ້ວຫົດຜັກນີ້ ນ້ອງມອມ? ໂອ້ ດ້ານຫຼັງນີ້ແປນຄັກແປນແນ່ອີ່ຫຼີ. ອ້າຍມາແຕ່ກ່ອນເດ້ເນາະ ຫົກໝົດ ຕອນບ່າວຈ່ອຍມາແຕ່ກ່ອນ ຊຸດກ່ອນ ແຕ່ຄາວປີກາຍນີ້ວ່າຊັ້ນຊະ. ດຽວນີ້ແປນໝົດແລ້ວ. ເພິ່ນວ່າສອງສວນເດ້ ສວນຜັກເພິ່ນ. ພໍໄດ້ປູກຜັກກິນເອງເນາະ ນ້ອງມອມເນາະ. ເຮົາບໍ່ຕ້ອງໄປຊື້ຂອງຄົນອື່ນເດ້ ສະບາຍ. ໃສ່ປຸຍຢູ່ບໍ່ ຫຼືວ່າໃສ່ແຕ່ຝຸ່ນຄອກ? ໃສ່ແຕ່ຝຸ່ນ ໃສ່ຂີ້ແກບເອົາ. ຂີ້ແກບ ຝຸ່ນຄອກ ຂີ້ງົວ ຂີ້ນັ້ນເດ້ ບໍ່ໄດ້ເອົາມາໃສ່ບໍ່? ບໍ່. ໝົດແລ້ວ. ໃຄໄດ້ນ້ຳລິນ. ໂອ້ ຄັນນ້ຳລິນຮອດເຮືອນແຮງສະບາຍເດ້ເນາະ. ແຕ່ວ່າໄດ້ຫາບໜ້ອຍໜຶ່ງເນາະ. ປູກຜັກສວນຄົວ. ລົມແຮງເດ້ຕອນນີ້. ບ້ານນ້ອງມອມກັບບ້ານນ້ອງມິມິນີ້ພໍໆກັນລົມ. ສາວລາວຂະຫຍັນທຸກຄົນ ເພິ່ນວ່າ. ນ້ອງມອມປີກາຍນີ້ກັບປີນີ້ນີ້ ປີນີ້ແຫຼະໃຫຍ່ ໃຫຍ່ເຕັມສາວແລ້ວ ງາມ ງາມຂຶ້ນກວ່າເກົ່າ ງາມຂຶ້ນຫຼາຍ. ແຕ່ກ່ອນເພິ່ນຍັງນ້ອຍໆຢູ່ເດ້ ຍັງບໍ່ໄດ້ເຕັມສາວເນາະ. ໂອ້ ລົມແຮງເລີຍ. ປາໂຕ ໝາກນັດເຕັມເລີຍ ໝາກນັດໝາກແໜນີ້ ສວນ ຢູ່ລຸ່ມກໍມີເດ້ສວນ ທ່ານຜູ້ຊົມ ເພິ່ນພາເລາະສວນເພິ່ນນະ. ສວນມັນກໍຢູ່ຕິດໆເລີຍ ນີ້ມີຫວາຍອີກ. ທາງນັ້ນບໍ່ແມ່ນນ້ຳສ້າງບໍ່ ມອມ? ແຕ່ເກົ່າມັນເປັນນ້ຳສ້າງເດ້. ໂອ້ ແຕ່ເກົ່າເປັນນ້ຳສ້າງ ດຽວນີ້ເປັນໃດຊະ? ແຫ້ງແລ້ວ. ແຫ້ງແລ້ວ. ໂດຍ ໄດ້ໃຊ້ແຕ່ຍາມໃດຊະ? ໃຊ້ແຕ່ຍາມ ຍາມຝົນ ຍາມຝົນເນາະ. ໂດຍ ໄດ້ນ້ຳ ຍາມຝົນມີນ້ຳມາໄດ້. ທາງນີ້ກໍປູກກັນຜັກເດ້. ບໍ່ຈ້ອຍ ແພ້ວແລ້ວ ຊື້ສວາໄກ່. ເອົາເກັບຜັກແພ້ວໃຫ້ແດ່ຊະ ນີ້ ມື້ໃສ່ສວາໄກ່ ມື້ໃສ່ສວາໄກ່ ມື້ແລງຊິຕົ້ມໄກ່. ພຸ້ນໄປເກັບທາງພຸ້ນ ປິ່ນໜ້າມາທາງພີ້ລະ. ນ້ຳມະນາວກັບດົກນີ້ເນາະ ມອມເນາະ. ເກັບຜັກແພ້ວ ມະນາວ ມະນາວບໍ່ຈ້ອຍຈະອ່ອນເນາະ ເຄີຍລົງມາເຈີໄດ້ມາຫານ້ອງກໍ ແຕ່ວ່ານ້ຳຂາດເນາະ. ມັນເປັນນ້ຳຫ້ວຍບໍ່? ເປັນຫ້ວຍ ແຕ່ວ່າຫ້ວຍນ້ຳບໍ່ຫຼາຍ ສາຍຫ້ວຍນ້ຳບໍ່ໃຫຍ່ເນາະ. ຢ້ານເພິ່ນຖົມເນາະ ເພິ່ນຖົມຫຼາຍປີຫຼາຍຟ້າມາ ມັນກໍເລີຍເປັນອັນຕັນໄປ. ໂດນນັ້ນບໍ່ແມ່ນບໍ່ດິນນະມອມ? ທາງນັ້ນແມ່ນ ແມ່ນບໍ່? ບໍ່ແມ່ນ. ໂອ້ ຄັນແມ່ນນີ້ບໍ່ແຮງແລ້ວເນາະ. ສ່ຳຊິເອົາປູກມັນນີ້. ໂອ້ ມັນກໍມັນລາຄາແພງໆ ຂະໜາດ ລາຄາສູງໆ ຂະໜາດ ລາຄາ 1,100 ກັບ 800 ນີ້ ໂອ້ຍ ບໍ່ປູກກໍຢ່າ. ມັນ ໄດ້ຂາຍໂລ 600 ບໍ່? 600 ເປັນຕົວວິລະພຸ້ນເນາະ. ປີນີ້ຍັງເຮັດຕໍ່ບໍ່? ບໍ່. ປະເນາະ. ແມ່ນ. ຢຸດ ຍົກເລີກ. ເຮັດໄຮ່ເອົາຊະ. ເຮັດໄຮ່ປູກເຂົ້າເອົາບໍ່? ແມ່ນ. ຄັນເຮັດໄຮ່ປູກເຂົ້ານີ້ກໍພໍໄດ້ກິນຢູ່ດອກ. ໂອ້ ເຂົ້າ ເຂົ້າຫັ້ນຫຼາຍເຮັດຢູ່ຫັ້ນ. ອໍ ໄດ້ຢູ່ເນາະ. ແມ່ນ. ແຕ່ວ່າມັນນີ້ມັນບໍ່ໄດ້ເນາະ. ມັນກໍໄດ້ ແຕ່ລາຄາມັນບໍ່ໄດ້ເນາະ. ມັນນະໄດ້ ແຕ່ວ່າລາຄາມັນນະມັນບໍ່ຂຶ້ນ ມັນກໍເລີຍ ມັນເມື່ອຍເດ້ ມັນເຮັດບາດນີ້. ເຮັດແຕ່ບໍ່ໄດ້ກຳໄລ ເມື່ອຍແລ້ວແຫຼະ. ບໍ່ມີແຮງເລີຍ. ຍົກເລີກປູກເຂົ້າແທນອີກ ເຮັດໄຮ່ປູກເຂົ້າອີກ. ພໍລະນ້ອງມອມ. ສາວຜູ້ໄທເພິ່ນຢາກອັນນັ້ນ ຢາກເອົາໄປໃສ່ ຊົ່ວໄກ່ ຊົ່ວໄກ່. ໄປ ຍ່າງຂຶ້ນ. ໂອ້ ກົກບັກນາວພິລຶກເດ້ ນະ ດົກເດ້ ນ້ຳຢາງຢູ່. ບັກນາວ ໂອ້ ນ້ອງມອມໄດ້ກິນຕຳບັກຫຸ່ງຕຳນັ້ນແຫຼະ. ປູກຂາຍກໍໄດ້ໝາກນາວນີ້ນະ. ແຕ່ກ່ອນເນາະ ເຮົາມາປີແຕ່ກ່ອນ ໂອ້ ມີແຕ່ ເພິ່ນວ່ານ້ອງມອມ ມີແຕ່ປາແຂມ ປາແຂມນຳມັນ. ບັດນີ້ແຂມເຮໝົດ ມັນຈັດການ ໝົດ ໄປ ບໍ່ມີ. ວຽກງານສຳເລັດແລ້ວເນາະ. ໂດຍ ກໍບໍ່ໄດ້ຫຼາຍປານໃດ ວຽກແຕ່ລະມື້ ຕັກນ້ຳ ຫົດຜັກ ໜຶ້ງເຂົ້າ ເຮັດຢູ່ເຮັດກິນ ລາງເທື່ອກໍປ່ຽນກັນກັບນ້ອງສາວ ແລ້ວກໍເອື້ອຍໃພ້ເນາະ. ໂດຍ ວຽກງານປະຈຳແຕ່ລະມື້ຂອງເພິ່ນ ທ່ານຜູ້ຊົມເນາະ. ຊ່ວງນີ້ແມ່ນບໍ່ໄດ້ໄປຮັບຈ້າງ. ແມ່ນ. ຄັນໄປຮັບຈ້າງແມ່ນບໍ່ໄດ້ຢູ່ເຮືອນແລ້ວເນາະ. ໂດຍ ບໍ່ເຫັນແລ້ວໜ້າ ແຊັດຫາກໍບໍ່ວ່າງແລ້ວນ້ອງມອມ ໄປແລ້ວເດີລາວວ່າ. ຄັນບໍ່ໄດ້ໄປຮັບຈ້າງ ມັນໄປຫາຢູ່ຫາກິນ ໄປຫາສອນ ໄປຫາໜໍ່ໄມ້ຫຍັງກໍວ່າໄປແຫຼະ. ໄຮ່ມັນຍັງຄ້າງແລ້ວໝົດແລ້ວບໍ່? ແມ່ນ. ໄຮ່ປູກເຂົ້າແລ້ວໝົດເນາະ. ຄືວ່າວຽກງານແຕ່ລະຢ່າງນີ້ແລ້ວໝົດແລ້ວ. ຊ່ວງນີ້ຮັບຈ້າງກໍເຂົາຈ້າງ ຮັບຈ້າງປູກເນາະ. ແມ່ນ ແມ່ນບໍ່? ຈ້າງປູກ ແຕ່ເຂົາຊິບໍ່ໄດ້ຈ້າງໃນຊ່ວງນີ້ ເພາະວ່າມັນລົງແລ້ວບໍ່ມີລາຄາ ແລ້ວກໍເຂົາເຈົ້າກໍຫຼຸບ ແລ້ວກໍເຂົາເຈົ້າບໍ່ຈ້າງ. ປະຢັດຕົ້ນທຶນເພິ່ນວ່າ. ແມ່ນ ປະຢັດຕົ້ນທຶນ ອັນໃດພໍເຮັດໄດ້ເຮັດເອງນະບາດນີ້. ປີນີ້ເຂົາຊິປູກເອງແລ້ວ ຫຼາຍມື້ກໍຕາມ ເພາະວ່າຢ້ານປີໜ້າລາຄາມັນຊິລົງກວ່າເກົ່າ ຕົ້ນທຶນມັນຊິບໍ່ໄຫວເດ້. ອັນໃດປະຢັດຕົ້ນທຶນໄດ້ກໍປະຢັດໄປລະ ຫາວິທີປະຢັດແຫຼະເນາະ. ສ່ວນເຂົານ້ອງມອມນີ້ກໍຈະບໍ່ຄ່ອຍມີວຽກແລ້ວ ປີໜ້າລາງເທື່ອເຂົາຊິເອົາແຮງກັນເບິດເລີຍ ບາດນີ້ຊິບໍ່ຈ້າງເລີຍ ເພາະວ່າຕົ້ນມັນ ຖ້າຫາກວ່າເປີດໂຕ ລາຄາມັນເປີດໂຕມານີ້ ລາຄາຖືກໆນີ້ແຮງກະເຕະ ຄືວ່າຢູ່ເລີຍປີໜ້າ ກໍຊິມີຄົນຫຼາບຫຼາຍຢູ່ດອກ. ໜຶ່ງໃນນັ້ນກໍບ່າວຈ້ອຍນີ້ກໍເຊົາແລ້ວປີນີ້ ບໍ່ປູກຕໍ່ແລ້ວ ບໍ່ໄຫວ ເສຍເວລາພ້ອມ ມີແຕ່ປູກສວນດຽວພໍ. ຖ້າປີໜ້າລາຄາຍັງຕົກອີກ ຖືວ່າຍົກເລີກເລີຍປີຕໍ່ໄປ. ເອົາເນາະທ່ານຜູ້ຊົມເນາະ ຢ້ຽມຢາມນ້ອງມອມເລັກໆນ້ອຍໆເດີທ່ານຜູ້ຊົມ ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ເພາະວ່າ FC ເພິ່ນກໍວ່າມາຖ່າຍດຸໆນີ້ເດີ ເພິ່ນວ່າ ຢາກເຫັນນ້ອງມອມດຸໆໃດ໋. ຕາບໃດທີ່ນ້ອງມອມຍັງໂສດ ເຮົາກໍມາປະຈຳນັ້ນແຫຼະ ມື້ໃດບໍ່ໂສດພຸ້ນແຫຼະ ເຮົາຈຶ່ງບໍ່ກ້າມາເນາະ. ໂອເຄ ທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.